ມາກັບບ່າວວຽງກໍເລີຍເພິ່ນວ່າ ເອົາສີຕົວນີ້ຫັ້ນທາຕີນຊ່ຳນີ້ ເພິ່ນວ່າ. ຕົວຂາວຫັ້ນກັ້ນສະເໝີກັບຄານ. ແລ້ວຕົວເອງຄິດວ່າ ສີຕົວນີ້ຄືວ່າຢູ່ນອກນະວ່າ. ແລ້ວເຂົ້າມາທາບາດນີ້. ເຂົ້າມາທາ ອັນນັ້ນມັນຕື່ມກັນນະ ມັນຍັງເລັກນ້ອຍ. ໂດຍ ແນ່ນະ ມາທາໃຫ້ເພິ່ນ. ນ້ອງຫຼ້າກໍບໍ່ໄດ້ໄປເບິ່ງພີ່ນ້ອງ ນ້ອງດາກໍຈັກເປັນແນວໃດເນາະ. ເພິ່ນໃສ່ສະໂລມ. ຄືວ່າໃສ່ສະໂລມບໍ່? ຢາກໝົດແລ້ວ ໄປຮອດ ກໍໄປແຕ່ເຊົ້າພຸ້ນແຫຼະເນາະ. ທາງພຸດຜູ້ຊ່ວຍກໍທຳບຸນໄປນຳກັນເນາະ ທາງພຸດເນາະ. ແມ່ນ. ເພາະວ່າທາງນ້ອງໝາຍເພິ່ນ ຈັ່ງໃດພີ່ນ້ອງເນາະ ນ້ອງຫຼ້າກໍຊິເລົ່າສູ່ຟັງເດີ ເພິ່ນແບບບໍ່ມີຍາດຕິພີ່ນ້ອງ ພີ່ນ້ອງເນາະ. ແບບເຂີຍຫຍັງກໍບໍ່ມີນະ ເວົ້າງ່າຍໆເນາະ ແບບຢູ່ໂຕຄົນດຽວ ແບບເຮືອນກໍເຮືອນຫຼັງດຽວເນາະ. ບໍ່ມີແບບມີງານມີຫຍັງກໍບໍ່ມີໃຜມາຊ່ອຍເດ້ລະ. ມື້ທີ່ໄດ້ ຄັນວ່າ ມີແຕ່ເຮົານີ້ແຫຼະພີ່ນ້ອງ ຄືນ້ອງຫຼ້າເອງ ໄດ້ໄປຫາເພິ່ນເດ້ເນາະ ມື້ເນາະ. ແມ່ນ ເຮົານີ້ເຮັດ ພີ່ນ້ອງ ເຮັດຊ່ອຍກັນ ມີແຕ່ທຳບຸນໄປນຳກັນແຫຼະ ແລ້ວກໍນອນຈັງພຸ້ນ. ອ້າຍ ພີ່ນ້ອງເອີຍເນາະ ໂຕ ຫ່າງຫາຍໜ້າຫາຍຕາກັນໄປຫຼາຍມື້ເຕີບ ພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພຫຼາຍໆເນາະ ພີ່ນ້ອງເນາະ. ເອົ້າ ຈັ່ງໃດກໍພີ່ນ້ອງເອີຍ ໂດຍ ສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ບໍ່ວ່າຊິເປັນພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເນາະ ທາງຕ່າງປະເທດພີ່ນ້ອງເອີຍ ກໍຍິນດີຕ້ອນຮັບທຸກໆທ່ານເນາະ ເຂົ້າສູ່ຊ່ອງນ້ອງຊາຍຫຼ້າອີກຄືເກົ່າພີ່ນ້ອງເອີຍ. ມາພົບພໍ້ກັບນ້ອງຫຼ້າໃນມື້ນີ້ພີ່ນ້ອງເອີຍເນາະ. ດຽວວ່ານ້ອງຫຼ້າຊິເຂົ້າມາເບິ່ງເຮືອນນ້ອງດາວເພິ່ນພີ່ນ້ອງເອີຍ ແຕ່ວ່ານ້ອງດາວເພິ່ນໄປໂຮງໝໍວ່າພີ່ນ້ອງເອີຍເນາະ ຈັກເປັນແນວໃດ ນ້ອງຫຼ້າກໍຊິເຂົ້າມາຖາມເບິ່ງອາການເພິ່ນກ່ອນເນາະ. ນີ້ກໍເປັນກຳແພງຂອງເພິ່ນເດ້ພີ່ນ້ອງເອີຍ ກຳແພງເຮືອນເພິ່ນເນາະ. ຮ້ອນເລີຍພີ່ນ້ອງເອີຍ. ນ້ອງຫຼ້າກໍເຮັດວຽກເຮືອນເຈົ້າຂອງແລ້ວ ມາກິນອີກເນາະ. ເຮັດແລ້ວກໍຮ້ອນພີ່ນ້ອງເອີຍ ມານັ່ງຖ່າຍຄລິບກ່ອນເນາະ. ນັ້ນແຫຼະພີ່ນ້ອງເອີຍ ທີ່ວ່ານ້ອງຫຼ້າບໍ່ໄດ້ລົງຄລິບໄປມື້ສອງມື້ກະຂໍໂທດຂໍອະໄພຫຼາຍໆເນາະ. ປະຢ່າງໜຶ່ງ ບັດຍັງຢ່າງໜຶ່ງພີ່ນ້ອງເອີຍ ອັນໃດກໍຢາກເຮັດ ອັນໃດກໍຢາກເຮັດ ສຸດທ້າຍເນາະ ກໍໄດ້ເຮັດແຕ່ວຽກ ພັດເຮັດເຮືອນໂຕເອງ ບັດລືມ ບໍ່ໄດ້ຖ່າຍຄລິບ ບັດນີ້ພີ່ນ້ອງ ບໍ່ມີເວລາຈັບກ້ອງນະພີ່ນ້ອງເອີຍເນາະ. ທາງນ້ອງຫຼ້າກໍໄດ້ ຕ້ອງຂໍໂທດຂໍອະໄພແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ບັນຍາກາດຮ້ອນແຮງອີ່ຫຼີໃດ໋. ໄປໃສບຸນມາ? ໄປໃສ? ເອີ ຊິໄປໃສ? ສະບາຍດີກ່ອນ ສະບາຍດີໄວ້ ສະບາຍດີ ໃຫ້ກິນນົມໄວ້ ສະບາຍດີວ່າຊີ້. ໂຕຊິໄປໃສ? ໂຕບໍ່ຢ້ານບໍ່ດາວ? ຮະ? ດາວບໍ່ຢູ່. ໄປພີ່ນ້ອງເອີຍເນາະ ເຫັນແຕ່ຊ່າງພຸດເພິ່ນທາສີວ່າຊັ້ນ. ຢ່າຊຸກອາໄວ້ ຢ່າຢອກ ອ້າຍເຮັດວຽກນີ້ ຖ່າຍຄລິບຢູທູບຢູ່. ໂອ້ຍ ພີ່ນ້ອງເອີຍເນາະ ໄປ ດຽວນ້ອງຫຼ້າຊິເຂົ້າໄປເບິ່ງໃຫ້ພີ່ນ້ອງໃນບັດນີ້ເນາະ. ເຂົ້າໄປເບິ່ງບັນຍາກາດກ້ອງດັງພີ່ນ້ອງເອີຍ ວ່າໜ້າຕາກຳແພງເພິ່ນຊິເປັນແນວໃດເນາະ. ຄືຫຼາຍສີແທ້ພີ່ນ້ອງເອີຍເນາະ ອັນນີ້ເບິ່ງ ສີເທົາກໍມີ ສີຂາວກໍມີ ສີທອງກໍມີວ່າຊັ້ນ. ປາດ ໄປ ດຽວນ້ອງຫຼ້າຊິເຂົ້າມາເບິ່ງກ້ອງຫຼັງເດ້ພີ່ນ້ອງ ມັນຈັ່ງຖ່າຍເຫັນຊັດເຈນເນາະ. ພຸ້ນນະພີ່ນ້ອງເອີຍ ໂອ້ ໂອ້ ຫຼານກໍໄດ້ເນາະ ຂີ້ດື້ອີ່ຫຼີພີ່ນ້ອງເອີຍ. ນີ້ທີ່ນ້ອງຫຼ້າວ່ານະພີ່ນ້ອງ ສີແດງເນາະ ສີເທົາ ສີທອງ. ໂອ້ໂຕ ວ່ານ້ອງດາວເນາະ ຍັງດີແຕ່ວ່າບໍ່ແມ່ນສີສາຍລຸ້ງເນາະ. ຈັກເຈົ້າຂອງເພິ່ນຊິເປັນແນວໃດພີ່ນ້ອງ ເພິ່ນຢູ່ແລ້ວບໍ່ລະ? ເພິ່ນມານອນຢູ່ພີ້ບໍ່ ຫຼືວ່າເພິ່ນນອນເຮືອນແມ່ເພິ່ນ? ເພິ່ນຍັງບໍ່ທັນໄດ້ມາໃດ ແມ່ນບໍ່ຊະ? ແມ່ນແຫຼະ ຫາກໍມາແຕ່ເບິ່ງ ເພິ່ນຢູ່ໃສ? ໂຮງໝໍພຸ້ນ? ໂຮງໝໍສຸກສາລາ. ອໍ ນ້ອງຫຼ້າຄິດວ່າເພິ່ນມາລະ ຄືວ່າໄດ້ຍິນສຽງລົດຊະດອກ. ລົດເຈົ້າ? ລົດຂ້ອຍນີ້ແຫຼະ. ໂອ້ຍ ເຂົ້າໃຈຜິດແລ້ວຊະເນາະ. ອັນທີ່ ແນວໃດຄືວ່າລົງສີ ຄືຫຼາຍສີແທ້ນີ້ ວ່າຈັ່ງບຸດ? ເພິ່ນວ່າແບບນີ້ກໍ ເພິ່ນວ່າຖ້າເຮັດແບບນີ້ກໍເຮັດນຳເພິ່ນ. ເຊົ້ານີ້ອັນວ່າຢາກທາບັດ ຄືວ່າສີ ໂຕຊິທາຫັ້ນມັນຢູ່ໃນ ແລ້ວສີມັນຢູ່ອັນນັ້ນ. ໃຜມາໄຂປະຕູບັດນີ້? ອັນປະຕູຕົວນີ້ໄຂແຕ່ເຊົ້ານີ້ພຸ້ນ. ອັນນີ້ບ່າວວຽງກໍເລີຍວ່າ ອັນເຈົ້າທາສີຫຍັງເກາະນີ້? ສີເທົາ. ສີເທົາແຫຼະ ລົງພີ້ລາວວ່າ. ຂ້ອຍວ່າ ຄືວ່າສີເທົາອັນຢູ່ນອກແລ້ວວ່າ ກໍເລີຍມາທາຫັ້ນນະນ້ອງລະ. ເຫັນສີເທົາຢູ່ນອກກໍເລີຍທາ. ຂ້ອຍຄິດວ່າເຈົ້າເຮັດປີສັງຊະເນາະ. ປ້າ ສີຄືຫຼາຍສີແທ້ຈັ່ງພຸດບໍ່? ສີຄືຫຼາຍແທ້. ພີ່ນ້ອງເອີຍເນາະ. ສີເຮືອນເພິ່ນ ພີ່ນ້ອງເອີຍເນາະ ສີກຳແພງ ມີທັງສີເນາະ ແດງ ພີ່ນ້ອງ ນ້ອງຫຼ້າກໍວ່າສີແດງລະເນາະ ມັນຄ້າຍແບບສີຕະໝູນັ້ນແຫຼະ ພີ່ນ້ອງເອີຍເນາະ. ຕະໝູແດງ ປົນແດງນີ້ ມັນຈະສີເຂັ້ມໆນະ ຕະໝູເຂັ້ມເນາະ ເພິ່ນເອີ້ນແມ່ນວ່າຈັ່ງພຸດ ຕະໝູເຂັ້ມບໍ່ ເພິ່ນເອີ້ນສີນະ ສີອັນນີ້ນະ ແດງໆນີ້ ເພິ່ນເອີ້ນສີຫຍັງລະ? ຮະ? ສີນ້ຳຕານບໍ່? ແມ່ນບໍ່? ສີນ້ຳຕານບໍ່? ນ້ຳຕານບໍ່? ນ້ຳຕານຄື ຈັກ ຂ້ອຍກໍບໍ່ຮູ້ຄືກັນ. ໄປທາໃຫ້ເຈົ້າ ບັດນີ້ມາກັບບ່າວວຽງກໍເລີຍເພິ່ນວ່າ ເອົາສີຕົວນີ້ຫັ້ນທາຕີນຊ່ຳນີ້ ເພິ່ນວ່າ. ຕົວຂາວຫັ້ນກັ້ນສະເໝີກັບຄານ. ແລ້ວຕົວເອງຄິດວ່າ ສີຕົວນີ້ຄືວ່າຢູ່ນອກນະວ່າ. ແລ້ວເຂົ້າມາທາບາດນີ້ ເຂົ້າມາທາ ອັນນີ້ມັນຕື່ມກັນນະ ມັນຍັງເລັກນ້ອຍ ໂດຍ ນະ ມາທາໃຫ້ເພິ່ນ. ນ້ອງຫຼ້າກໍບໍ່ໄດ້ໄປເບິ່ງ ພີ່ນ້ອງ ນ້ອງດາກໍຈັກເປັນແນວໃດເນາະ. ເພິ່ນໃສ່ສະໂລມ ຄືວ່າໃສ່ສະໂລມບໍ່? ຢາກໝົດແລ້ວ ໄປຮອດ ກໍໄປແຕ່ເຊົ້າພຸ້ນແຫຼະເນາະ. ກໍໄປກັບ ມັນຍັງ 100 ປາຍນີ້ແຫຼະ. ນ້ອງຫຼ້າກໍບໍ່ໄດ້ໄປເລີຍ ພີ່ນ້ອງເອີຍ. ໄປກັບບ່າວວຽງ ເຫັນຜູ້ຫຼັກຜູ້ໃຫຍ່ເພິ່ນໄປນຳເລີຍ ກໍເລີຍ ຢາກກິນເຂົ້າກິນຫຍັງກໍເລີຍມາ. ຊ່າງພຸດກໍໄປ ດຽວວັນນັ້ນມາຖ່າຍຄລິບເບິ່ງ. ຂ້ອຍຄິດວ່ານ້ອງຫຼ້າເພິ່ນມາແລ້ວຫວາ ເຫັນມາແລ້ວວ່າຊິມາຢ້ຽມຢູ່ນີ້ ຂ້ອຍກໍຊິທາສີ ລົງໃນສຸກສາລານີ້ແຫຼະຫວາ. ແມ່ນ. ແນ່ ໂອ້ ແນ່ ນ້ອງໄປໃສນະ? ນ້ອງໄປໃສ? ເອີ້ນນະແມ່. ໄປທາງໃດນະນັ້ນ? ເຂົ້າໄປເຊໂນຫວາ? ເຂົ້າໄປເຊໂນ. ຄືວ່ານ້ອງວີວ່າເຂົ້າໄປເຊໂນ ເຂົ້າໄປຊື້ເຄື່ອງ ເພາະວ່າມື້ອື່ນມື້ຮືນີ້ລະຫວາ ເຮືອນເພິ່ນກະ ຄືວ່ານ້ອງມາວ່າ ຕອນຂ້ອຍຢູ່ຫັ້ນກິນເຂົ້າແລ້ວວ່າເຈັບຫົວຫວາ ໝໍວ່າ. ຈັກວ່າໃຜລະ ຂ້ອຍຄືກັນ ພີ່ນ້ອງເອີຍເນາະ. ນ້ອງຫຼ້າກໍບໍ່ໄດ້ຖ່າຍຄລິບ ປາດ ລົງໄປຫຼາຍມື້ເຕີບ FC ກູຊິຄອງແຫຼະ. ຄືກັນແລ້ວ ບໍ່ໄດ້ເຮັດຫຍັງເພິ່ນ ຢາກໃຫ້ມັນແລ້ວ ເຮັດໃຫ້ມັນແລ້ວມັນທົ່ວເຈົ້າກໍໄດ້ເນາະ. ຍັງ ເຊົ້ານີ້ໄປທາໃຫ້ເຈົ້າ ອ້າວ ອັນໃດກໍຢາກຊ່ອຍ ຕົວໃດກໍຢາກເຮັດເນາະ ຄືນ້ອງຫຼ້າກໍ ໃຫ້ມັນແລ້ວ. ດຽວວັນນັ້ນຄລິບຕໍ່ໄປຍັງລຸ້ນເບິ່ງ ພີ່ນ້ອງ ຄືນ້ອງຫຼ້າກໍໄດ້ ຢາກຖ່າຍຄລິບໃຫ້ FC ເບິ່ງຢູ່. ນ້ອງດາວເພິ່ນກໍຢາກໃຫ້ມັນເຊົາແລ້ວກໍໃຄແນ່ເນາະ. ໄປເລາະເບິ່ງກ່ອນ ເພິ່ນລັອກເຮືອນເບິດເດ້ເນາະ. ເພິ່ນລັອກ ອັນໃດເພິ່ນບໍ່ຢູ່ເນາະ. ແມ່ນ ກະແຈຕົວນີ້ມັນບໍ່ໄດ້ ມັນໄປລັອກຢູ່ໃນ ມັນເຂົ້າບໍ່ໄດ້. ຄິດເຫັນວ່າບ່າວວຽງບອກວ່າຈີ ໂອ້ ກັນແລ້ວ ມັນຈີຢ້ານວ່າ ກໍໃຫ້ມັນຫຼັງໃສ່ຊະ ໃຫ້ມັນແລ້ວຊະ ມັນຍັງໜ້ອຍໜຶ່ງໃຄແນ່. ລູກບິດເພິ່ນຍັງຢູ່ບໍ່? ແຈລູກບິດນີ້ ຍັງຢູ່ຫວາ? ຮະ? ຍັງ. ທາງພໍ່ວ່າຊິມາຕິດ ເພິ່ນຍັງບໍ່ທັນໄດ້ຕິດ ນ້ອງຫຼ້າຊິບອກພໍ່ມາຕິດໃຫ້ຢູ່. ໂອ້ ໄດ້ຍິນເວົ້າ ມື້ນັ້ນນະວ່າຊິຕິດຢູ່ ຕິດບັດ ໄດ້ຍິນເວົ້າ ບໍ່ມີອັນເຈາະນະ ອັນເຈາະມັນເພ ອັນເຈາະສະຫວັນ ອັນນັ້ນນະ ແຂ້ວ ອັນມັນ ອັນນັ້ນນະ ອັນນັ້ນຄຳວ່າຊື້ໃໝ່ ມັນເຈາະບໍ່ເຂົ້າລະ ອັນໝູນໃນອັນເຈາະລູກບິດນະ ພີ່ນ້ອງເອີຍ. ວ່າຊິມາເຮັດໃຫ້ມັນແລ້ວຊະ ຂ້ອຍກໍໄດ້ອີກລູກບິດອັນດຽວນັ້ນກໍບໍ່ໄດ້ໃສ່ໃຫ້ເພິ່ນ. ໃສ່ກໍບໍ່ດົນດອກ ກໍໃຫ້ທາງພໍ່ເພິ່ນມາໃສ່ໃຫ້ ພີ່ນ້ອງເອີຍເນາະ. ເຮືອນຊານລານແປ້ນເພິ່ນກໍຊິປະມານນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ເພິ່ນກໍບໍ່ຢູ່ ວ່າຊິເຂົ້າມາອີກ ເບິ່ງ ເພິ່ນຍັງໄປໂຮງໝໍຢູ່ວ່າຊັ້ນ ຈັກເປັນແນວໃດເນາະ. ເປັນເລື້ອຍໆ ພີ່ນ້ອງເອີຍ ນ້ອງດາວກໍໄດ້ເນາະ. ໂອ້ຍ ມັນຍັງທົ່ວເນາະ. ມື້ນັ້ນກໍໃສ່ສະໂລມ ມື້ນີ້ກໍໄປໂຮງໝໍອີກແລ້ວ ເນາະ ຄືວ່າລະເບິ່ງຄົນບໍ່ຄ່ອຍແຂງແຮງນະ ເບິ່ງນ້ອງດາວ ພີ່ນ້ອງເອີຍ. ແມ່ນແຫຼະ ທາງຫຼັງບ້ານເພິ່ນນີ້ເນາະ ງາມເດ້ພີ່ນ້ອງ ຫຼັງບ້ານເພິ່ນກໍໄດ້. ຂ້ອຍເຂົ້າມາເບິ່ງສີຫັ້ນນະ ເບິ່ງ ຂ້ອຍຄິດ ຂ້ອຍຈະເອົາສີຫຍັງເດ້ ຕັດພື້ນເຮືອນຂ້ອຍ ຂ້ອຍຄິດຢູ່. ໂອ້ ມາແຕ່ພຸ້ນວ່າເຫັນເພິ່ນຕັດ ເຫັນເພິ່ນເຮັດແອວເນາະ ກໍເລີຍເບິ່ງວ່າ ສີ ກໍມັນນະ ແຜ່ນສາລາຂ້ອຍຄ້າຍໆເຮືອນນ້ອງດາວເດ້ ຄືກັນເດ້ ຄືເຮືອນນ້ອງດາວ ແຕ່ວ່າໃສ່ຕັດຄືກັນ ຈະວ່າຊິໂອເຄກວ່າເນາະ. ຕັດແຫຼະ ມັນ ນີ້ພີ່ນ້ອງເອີຍ ເຮືອນນ້ອງຫຼ້າ ດຽວອັນນັ້ນຊິເຂົ້າໄປເບິ່ງ ອັບເດດໃຫ້ເບິ່ງໃກ້ໆ. ຕອນນີ້ອັບເດດເຮືອນນ້ອງດາວຊະກ່ອນວ່າຊັ້ນ. ໂອ້ ປັງດວງນີ້ ຄັນນ້ອງດາວຢູ່ນີ້ ບໍ່ກ້າເຂົ້າມາດອກນີ້. ໃຊ້ນ້ອງດາວ ເອີ້ນແມ່ດາວ ເອີ້ນແມ່ ອາດາວຊິ ນີ້ ໂຕບໍ່ຢ້ານບໍ່? ຢ້ານ. ໄປ ອອກໄປ ມາໄດ້ອາດາວມາແລ້ວ ໄປ ໄປເຮັດວຽກໄປ. ອາດາວບໍ່ຢູ່ນະ. ອາດາວບໍ່ຢູ່ນະ ລາດປະຕູເນາະ. ພີ່ນ້ອງເອີຍເນາະ ຂ້ອຍໄດ້ຍິນສຽງລົດ ຂ້ອຍຄິດວ່າ ນ້ອງດາວມາແລ້ວບໍ່ ກໍສຽງວຶນໆເຂົ້າມານີ້ຢູ່ຊັ້ນດອກ ວ່າຊິເຂົ້າມາຢ້ຽມເພິ່ນ. ຄິດວ່າ ໂອ້ ມັນມາເກັບສີກ່ອນວ່າ ແຕ່ບໍ່ມີສີຂາວມື້ນີ້ ກັນມື້ນີ້. ສີຂາວຢູ່ໃນ. ແມ່ນ. ເອົາ ເອົາ ຈ້ະ ເຮັດທ່າໂລດ ຂ້ອຍຊິແຂ່ງດົນນຳເຈົ້າ ຈັກຊິດົນສ່ຳໃດລະ ຂ້ອຍກໍໄດ້ ຮ້ອນແດດເອົາເດ້ ຈັ່ງພຸ້ນ. ໂອ້ ທາງບ່າວວຽງເພິ່ນບໍ່ອອກແບບໃຫ້ທາສີນີ້? ແມ່ນເພິ່ນ. ອໍ ໂຕຮຽນເວົ້າບຸນມາ ໃຜສອນໂຕ? ຍອມເລີຍ. ອາຈ້ອຍບໍ່ ຫຼືໃຜສອນ? ຍອມເລີຍ. ຢ່າເຊື່ອ ຢ່າເຊື່ອ ເບິ່ງຄລິບຄຳຊາຍໂພດນາຍນະ. ໂອ້ຍ ຢ່າເຊື່ອ ໃຜເຊື່ອກໍໄປທາສີເດີຂ້ອຍ. ໂອ້ ຜູ້ຊ່ວຍລາວວ່າຈັ່ງໃດຊະ? ເພິ່ນຫາກະມາແຕ່ເອົາໃບຕອງໃຫ້ພວກພັກຜ່ອນກ່ອນຈັກໜ້ອຍ. ແມ່ນບໍ່? ແມ່ນ. ເພິ່ນເອົາໄປເອົາໃບຕອງນະພີ່ນ້ອງ ຕຽມເນາະ ຄືທາງນ້ອງຫຼ້າກໍໄດ້ພີ່ນ້ອງເອີຍເນາະ ທາງພຸດຜູ້ຊ່ວຍກໍທຳບຸນໄປນຳກັນເນາະ ທາງພຸດເນາະ. ແມ່ນ. ເພາະວ່າທາງນ້ອງໝາຍເພິ່ນ ຈັ່ງໃດພີ່ນ້ອງເນາະ ນ້ອງຫຼ້າກໍຊິເລົ່າສູ່ຟັງເດ້ ເພິ່ນແບບບໍ່ມີຍາດຕິພີ່ນ້ອງ ພີ່ນ້ອງເນາະ ແບບເຂີຍຫຍັງກໍບໍ່ມີນະ ເວົ້າງ່າຍໆເນາະ ແບບຢູ່ໂຕຄົນດຽວ ແບບເຮືອນກໍເຮືອນຫຼັງດຽວເນາະ ບໍ່ມີແບບມີງານມີຫຍັງກໍບໍ່ມີໃຜມາຊ່ອຍເດ້ລະ. ມື້ທີ່ໄດ້ ຄັນວ່າ ມີແຕ່ເຮົານີ້ແຫຼະພີ່ນ້ອງ ຄືນ້ອງຫຼ້າເອງ ໄດ້ໄປຫາເພິ່ນເນາະ ມື້ເນາະ. ແມ່ນ ເຮົານີ້ເຮັດ ພີ່ນ້ອງ ເຮັດຊ່ອຍກັນ ມີແຕ່ທຳບຸນໄປນຳກັນແຫຼະ ແລ້ວກໍນອນທາງພຸດ. ແມ່ນ. ເຮົາຢູ່ໃກ້ ຢູ່ໃກ້ກັນ ພີ່ນ້ອງ ອາໄສກັນ ນັ້ນແຫຼະ ແນວໃດກໍໄດ້. ທາງພຸດກໍບໍ່ໃຫ້ຫຼາຍໃຫ້ປ້າ ເຮັດນຳກັນນີ້ແຫຼະ ເຮົາເຮັດແລ້ວ ຊ່ອຍກັນແຫຼະເນາະ ເຮັດຢູ່ເຮັດກິນຄົບເບິດແຫຼະ ພີ່ນ້ອງເອີຍເນາະ ທຳສ່ຳເຈົ້າພາບເອງ ເຮົາກໍໄດ້ ໂອ້ຍ ຊ່ອຍກັນໄປ. ແມ່ນເນາະ ຊ່ອຍກັນເນາະ. ແນວໃດເຮົາກໍທຳບຸນໄປນຳກັນ ແນວໃດກໍ ຊ່ອຍບໍ່ເປັນເນາະ ໄດ້ແຕ່ເບິ່ງ. ແມ່ນ ຄັນເຈັບໄຂ້ໄດ້ປ່ວຍຄືນ້ອງດາວນີ້ແຫຼະ ຊ່ອຍບໍ່ໄດ້ ພີ່ນ້ອງເອີຍເນາະ ຈັກຊິຊ່ອຍແນວໃດ ເຮົາກໍ ເບິ່ງໄດ້ຢູ່ເນາະ. ຊ່ອຍເບິ່ງແຍງນີ້ໄດ້ຢູ່ດອກ ມີຊວນກັນໄປຫາໝໍ ສັກຄືສັກຢາໄດ້ຢູ່ເນາະ ມັນເຈົ້າເປັນນີ້ ຈັກຊິຊ່ອຍແນວໃດ ຄັນຊ່ອຍເຫື່ອແຮງນີ້ຊ່ອຍໄດ້ຢູ່ເນາະ. ເຫື່ອແຮງຊ່ອຍໄດ້. ນີ້ແຫຼະເພິ່ນເວົ້າຢູ່ເນາະ ທາງພຸ້ນ. ເຈັບຂອງໄຂ້ນີ້ຊ່ອຍບໍ່ເປັນແຫຼະ. ຄວາມເຈັບຄວາມໄຂ້ນີ້ຊ່ອຍບໍ່ເປັນ ພີ່ນ້ອງເອີຍ. ຊ່ອຍເບິ່ງໄດ້ຢູ່. ຊ່ອຍເບິ່ງຊ່ອຍແຍງນີ້ໄດ້ຢູ່. ໜັກໜານີ້ຄືຊິຊ່ອຍໄດ້. ໂດຍ ອັນນີ້ກໍເພິ່ນໄປກັບທາງຜູ້ໃຫຍ່ເພິ່ນ ພີ່ນ້ອງ ນ້ອງຫຼ້າກໍເລີຍ ເອົ້າ ຢູ່ເຮັດວຽກກ່ອນ ເພິ່ນມາຍັງມາຢ້ຽມເພິ່ນວ່າຊັ້ນ. ໄປກໍນັ່ງຂະຫງົກຢູ່ນະ. ນ້ອງຫຼ້າກໍບໍ່ໄດ້ຮູ້ນະ ເພິ່ນບໍ່ໄດ້ບອກນະ. ໄປຫາຫ້ອງ ບ່ອນເພິ່ນຢູ່ ຢູ່ໃສດີວະ. ນ້ອງຫຼ້າບໍ່ໄດ້ຮູ້ນະວ່າເພິ່ນເປັນວິນເປັນຫຍັງນະ. ເພິ່ນກໍບໍ່ໄດ້ເຫັນເວົ້າວ່າອີ່ຫຍັງ ບໍ່ເຫັນບອກນ້ອງຫຼ້າເລີຍ. ມາແລ້ວບັດເຫັນແມ່ເຖົ້າເພິ່ນຫັ້ນນະ ແມ່ເຖົ້າທາງບ້ານຕູມຫັ້ນແຫຼະ ມາຄືວ່າຢືມລົດຢືມລາງບໍ? ອັນທາງຍ່າເພິ່ນ. ຮະ? ທາງຍ່າເພິ່ນ. ຍ່າບໍ? ແມ່ນ. ຍ່າບໍ ຫຼືວ່າແມ່ເຖົ້າ? ທາງເອື້ອຍນ້ອງທາງຍ່າ ທາງ ເອີ ຄືວ່າເພິ່ນເວົ້າຢູ່ວ່ານຳຂ້ອຍ ຄືວ່າແມ່ເຖົ້າ ແມ່ເຖົ້າວ່າຊື່ ທາງຍ່າເພິ່ນ. ຍ່າບໍ? ແມ່ນ. ເອີ ເຫັນເພິ່ນມາຢືມລົດກໍມັນນະພີ່ນ້ອງ ຄືຊິແມ່ນເພິ່ນຍ່າງມາແລ້ວບໍ່ມີລົດໄປ ຢືມລົດຈັກນ້ອງຫຼ້ານະ ນ້ອງຫຼ້າ ເອີ ເອົາລົດໃຫ້ຄັນໜຶ່ງວ່າຊັ້ນ. ອັນນີ້ກໍບໍ່ໄດ້ໄປນຳໃດວ່າຄາວຽກວ່າ ຢືມລົດຢືມລາງໄດ້ຢູ່ ໄປ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໄປນຳແລ້ວ ເອີ ໂອເຄວ່າ ຄັນວ່າໄປໄກ ລົງເຊໂນຍັງຊິລົງນຳຢູ່ ອັນໃດບັດ ເບິ່ງໃນນີ້ກ່ອນ ເອົາໃນສຸກສາລາກ່ອນ. ເພິ່ນໃສ່ສະໂລມບໍ? ແມ່ນ ໃສ່ສະໂລມ. ອໍ ພີ່ນ້ອງເພິ່ນກໍມາດອກ ເນາະ ລໍເບິ່ງໃນເຮືອນນີ້ແຫຼະພີ່ນ້ອງ. ແມ່ນ. ນ້ອງຫຼ້າຄິດວ່າເພິ່ນມາແລ້ວ ເຫັນວ່າເຂົາວ່າ ເອົ້າ ຖ້າຢາກເຮັດຫຍັງພຸດເຂົາມາເຮັດວຽກຊິດອກ ຄິດວ່າເພິ່ນມານະພີ່ນ້ອງ. ເອີ ສີກຳແພງເພິ່ນເນາະ ອັນນີ້ຄັກຢູ່ແຫຼະ. ເອີ ທາງເທິງນັ້ນເປັນສີທອງ ຢາກພຸດເນາະ. ປາໂຕ ຈັກວ່າໂຈນມາກໍວ່າທອງຈັກເນາະ. ຄົນຕີທັບເອົາບໍ່ແຮງເລີຍພີ່ນ້ອງເນາະ. ໂອ້ ເອົາອີ່ຫຼີເດ້ເນາະ ມັນຄືທອງເວີຍ. ຊິວ່າ ປ້າໂຕ ໂຈນມາ ອີສັງ ໝໍນີ້ລວຍອີ່ຫຼີວ່າເນາະ. ເອົາທອງໃສ່ ເອົາທອງມາເຮັດກຳແພງເຮືອນນະ ບໍ່ແຮງແລ້ວເນາະ. ມາທຸບເອົາຕາຍ ພີ່ນ້ອງເອີຍ. ໂຈນຕາມບ້ານນອກ ໂອ້ ມັນຜູ້ບໍ່ເຄີຍເຫັນເນາະ. ແມ່ນ ເວົ້າບໍ່ໄດ້ເດ້ພີ່ນ້ອງເນາະ. ຕ້ອງລະມັດລະວັງນຳກັນນັ້ນແຫຼະ ເຮົາຢູ່ນຳກັນ. ເບິ່ງເດີ ຈະຢູ່ໃກ້ ໂອ້ ຈະຢູ່ໃກ້ອີ່ຫຼີນະ. ຂ້ອຍເບິ່ງຢູ່ດອກ ຂ້ອຍກໍນອນຢູ່ເຮືອນນ້ອງຈ້ອຍແຫຼະ ຕິດກັນ. ນອນຢູ່ຊຸມື້. ບໍ່ວ່າດອກ ເອີຍ ກຳແພງນີ້ມາທຸບເອົາເນາະ ຈັ່ງພຸດເອີຍ. ແມ່ນແລ້ວເນາະ. ບໍ່ແມ່ນລະ ບຸນມາ ຕົວບໍ່ແດດບໍ່? ຮະ? ເພາະວ່າແດດແລ້ວບໍ່ໄປເນາະ. ຂ້ອຍກໍໄດ້ເວົ້າໄປເລື້ອຍໆ ຂ້ອຍກໍໄດ້ ມັນແດດ ຈັກ ມັນຄຸມສະຕິບໍ່ຢາກຢູ່ ມັນຮ້ອນ ມັນຮ້ອນໄປ ຈັກຊິເວົ້າຫຍັງ. ຄັນຍ່າງເຂົ້າມາເຮັດບູດມັນກຶ້ງໃສ່ກັນພໍແຮງເນາະ ຈັກຊິເວົ້າ ກໍເວົ້າເຈາະຫົວມ່ວນກັນໄປເລື້ອຍໆ ພີ່ນ້ອງເນາະ. ໂອ້ຍ ຂ້ອຍແດດເປັນແຮງ ເວົ້າຢອກຄັກແຫຼະ. ໂອ້ຍ ມັນຄະແນນຢອກກັນໄປກັນມາ ບັດບໍ່ເຮັດຢູ່ດອກ. ຕ້ອງຮ້ອນນະຕິ. ຮະ? ຫຍັງ? ຜີຫຼອກບໍ່? ໂຈນບໍ່? ໄປຢູ່ລົດໄຖ ລົດໄຖຢູ່ໃສ? ຜີຫຼອກ. ແມ່ນ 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 ແມ່ໃສ? ແມ່ເບິ່ງ ມາຕົວະກັນບໍ່? ຢອກເພິ່ນນະພີ່ນ້ອງ ສຸກ ອັນມາພວກຕົວະ ເອົາ ຢ່າ ມັນເປື້ອນມື ຄັນຢາກທາ ທາໜ້າໂລດ. ທາບໍ່ ມາທາໜ້າ ທາບໍ່? ຄາຫົ່ມພີ້ ຄາຫົ່ມ ມີພີ້ ຫົ່ມ ຈັບ ຈັບບໍ່ໂດນ ຈັບແລ້ວ ຄາຫົ່ມນີ້ ບໍ່ທັນໄດ້ຊຸດ ຈັບແລ້ວ. ຢ່າໄປ ຢ່າໄປ ໂອ້ຍ ເຈົ້າດຶງລາວເນາະ ຈັບແລ້ວ. ຢາກໃຫ້ເພິ່ນຢູ່ຮົ່ມ ໃຫ້ເພິ່ນຢູ່ແດດ ຢູ່ຮົ່ມ. ເດັກນ້ອຍກຳລັງດື້ພີ່ນ້ອງເນາະ. ຢ່າໄປທາໃສ່ເຂົາ ບໍ່ໄດ້ຈັກຫຍັງດອກຊ່ຳນີ້ນະ. ເຫັນຫຍັງກໍຢາກໄດ້ເບິດນະ. ເຮັດນີ້ ເຮັດນີ້ ເຕັມມືເພິ່ນ. ເຕັມມື ເບິ່ງດູຫາ ໂຈນ ໃສ່ມືນະ ເຕັມມືໂຈນແຫຼະ. ອາດາວມາ ອາດາວຊິໃຫ້ນະ. ເບິ່ງດູຫາ ໃສ່ ແບງດູ ແນ່ ລັກເອົາສີລາວວ່າ ຢາກມາລັກເອົາສີ. ໂອ້ຍ ຕັດບໍ່ຜົມ ມາຊິຕັດໃຫ້ ຕັດບໍ່ຜົມ ຕັດ ໄປ ເມືອຫາຕັດຜົມໄປຊະ ໄປ ຍັງໆໆ ລຸກໆໆ ແມ່ນບໍ່ນ້ອ ແບບ ຄືນີ້ເດ້ ຍັງບໍ່ໄດ້ ຂ້ອຍໜີບແກັບບາດດຽວກໍໄຫ້ເລີຍ. ນີ້ໄດ້ ແພງຜົມ ຂ້ອຍຍັງງຶດຢູ່. ບໍ່ໄດ້ຊວນຄືທີ່ໄດ້. ຕັດຜົມປະ ຕັດຜົມ ໂອ້ຍ ເຈ້ ອາລີບໍ່? ໄປ ໄປ ເອົາກ່ອນ ເອົາຖ່າຍຄລິບຢູທູບແລ້ວກ່ອນ. ໂອ້ ຄືນີ້ ຄືຄົນ ໜີບແລ້ວໃຫ້ເບິ່ງດູ ໄກ່ນີ້ກ່ອນ. ສັນຍານຫົວແຕກແລ້ວຍັງພຸດເອີຍ ຕັດຜົມແລ້ວຢ້ານຫົວແຕກ. ເຈົ້າຢ້ານຫົວແຕກບໍ່? ຢ້ານ ຢ້ານ ຢ້ານຫົວແຕກຕັດຜົມ. ເອົາ ເອົາ ລັກເອົາເອົາເລີຍ ລັກເອົາໄວ້ນະ. ຢ່າເຄາະໄດ້ ສີເພິ່ນຖະຫຼອກເດ້. ຢ່າລັອກ ຢ່າເຄາະ ກໍເພິ່ນຊິໃຫ້ໄວ້. ໄປ ໝໍແດດໄປ ເມືອໄປ ເມືອໄປ. ເມືອຊວນເອົາຖ້ວຍຖ້າເດີ ເອົາຕາມຫຼັງ ໄປນັ່ງຖ້າໂລດ ໄປ ນັ່ງຖ້າໂລດ. ເອົາຖ່າຍຄລິບຢູທູບແລ້ວກ່ອນ ນັ່ງຖ້າໂລດເດີ ບໍ່ແມ່ນໄດ້ຕົວະ. ພີ່ນ້ອງເອີຍເນາະ ເອົາ ຕົວນີ້ໄດ້ໃສ່ສີຂາວເລີຍບໍ່ ຈັງພຸດ ຕົວນີ້ສີຂາວເລີຍບໍ່? ບໍ່ ໄດ້ໃສ່ສີທອງຢູ່ ສີທອງ. ໂຕ ພີ່ນ້ອງເນາະ ກໍຊິວ່າໄດ້ພີ່ນ້ອງ ມັນຄືທອງອີ່ຫຼີເດ້. ແນ່ ຄືນະ ຄື ຂ້ອຍກໍຈະວ່າຄືຢູ່ ມັນເຫຼືອງອີ່ຫຼີເດ້ ມັນເຫຼືອງກວ່າຕົວນີ້ອີກນີ້ ມັນເຫຼືອງກວ່າຕົວນີ້ອີກ ນີ້. ເອົາໄດ້ ຈັງພຸດເອີຍ ບາດນີ້ຂ້ອຍຊິຂໍຈົບຄລິບແລ້ວບາດນີ້ ຜູ້ເມືອຖ່າຍຄລິບ EP 2 ພີ່ນ້ອງເອີຍ ອັບເດດເບິ່ງເຮືອນນ້ອງຫຼາຕໍ່ ນ້ອງຫຼາກໍໄດ້ ນີ້ ໂຕໄປຫາຈັບສີເຂົາລະເຕັມມືນະຮະ ໄປເມືອປະ ເອົາ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍໄດ້ ນ້ອງຫຼາຊິຂໍໂຕລາໄປກ່ອນ ພີ່ນ້ອງ. ເມືອຕັດຜົມ ເມືອກໍເມືອຊະ ເອົາ ສູ້ໆເດີ ຈັງພຸດເດີ ເມືອກ່ອນ. ຂ້ອຍກໍໄດ້ວ່າຊິມາຢ້ຽມນ້ອງດາ ເພິ່ນຍັງບໍ່ໄດ້ມາ ພີ່ນ້ອງເອີຍ ຮ້ອນແດດ ໄປ ເມືອ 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 ເມືອຫາຕັດຜົມ ເສັດ ຈະເບິ່ງຄົນຕັດຜົມບາດນີ້ ໄປ ໂອເຄ ພີ່ນ້ອງ ສຳລັບຄລິບນີ້ກໍໄດ້ເນາະ ຊິຂໍໂຕລາໄປກ່ອນ ພີ່ນ້ອງເອີຍເນາະ ໂດຍ ສະບາຍດີ ພີ່ນ້ອງ ບາຍບາຍ.